ພີ່ນ້ອງເອີຍ ເຈ້ເພິ່ນເອົາຂອງ ສະບາຍດີພີ່ນ້ອງ ສະບາຍດີຕອນຄ່ຳໆ ມື້ນີ້ ຝົນກໍຕົກພີ່ນ້ອງເອີຍ ມື້ນີ້ ຈົນໃຫຍ່ໝ່ອງໜຶ້ງເຂົ້ານີ້ ໃຫຍ່ເອົາໄວ້ໃນເຮືອນ ເບິ່ງພີ່ນ້ອງ ອາກາດ ບັນຍາກາດຝົນຕົກຍາມແລງ ຄ່ຳ ບ້ານເນາະ 3000 ກັບ 2000 ໜຶ້ງເຂົ້າກ່ອນພີ່ນ້ອງ ໜຶ້ງເຂົ້າກ່ອນ ຈັກເຮັດຫຍັງກິນນະມື້ນີ້ ຫາກໍໜຶ້ງເຂົ້າ ໂລ ສອງ ສອງ ຊອຍໆ ຊິຂົ້ວໝູພີ່ນ້ອງເອີຍ ຂົ້ວຊີ້ນໝູ ຂົ້ວເນື້ອໝູນີ້ ກຳລັງປາດຢູ່ ນີ້ຜູ້ປາດ ໂອ້ ຄັກໆໆໆ ແມ່ເພິ່ນຈົກເຂົ້າເຢັນຢູ່ພີ່ນ້ອງເອີຍ ກໍໄດ້ ແມ່ເພິ່ນຍັງຈົກເຂົ້າເຢັນຢູ່ ບໍ່ທັນໄດ້ຊ່ວຍເຂົ້າກະ ປຽກເປື້ອນພີ່ນ້ອງເອີຍ ຝົນຕົກ ນີ້ຕອນຄ່ຳໆເດີນີ້ ໂອ້ ເອົາ ຊ່ວຍເຂົ້າພີ່ນ້ອງ ງ່າຍໆດອກ ຄອບຄົວຂ້ອຍຊ່ວຍເຂົ້ານະ ບໍ່ໄດ້ຍາກ ຈັບໃສ່ຕິບເຂົ້າເລີຍ ຕໍ່ໃສ່ນຳກັນນະ ນ້ຳມັນເທົ່າໃດ ມີແຕ່ນ້ຳມັນຊະບໍ່? ເອີ ນ້ຳມັນລ້ວນໆເລີຍ ເອີ ຢ່ານະ ເອົາຫຍັງ? ຂົ້ວຊີ້ນໝູນີ້ພີ່ນ້ອງ ເອົາໜັງມັນໃສ່ ມີກະດູກ ມີຫຍັງພ້ອມນະ ຄົບຊຸດເດ້ ແບບບໍ່ໄດ້ໃສ່ອັນນັ້ນເນາະ ມີແຕ່ໃສ່ແຕ່ພິກໄປນົວແລ້ວພໍນະ ຝົນຕົກພີ່ນ້ອງເອີຍ ບໍ່ໄດ້ໄປຫາເຄື່ອງປຸງ ກິນແບບງ່າຍໆເອົາ ກິນແບບສະບາຍໆ ຊິເກັບຜັກຫອມພີ່ນ້ອງ ຊິເກັບຜັກຫອມ ນີ້ ຕອນຄ່ຳໆນີ້ ເຫັນບໍ່ ເຫັນບໍ່? ຜັກຫອມ ຕອນຄ່ຳໆ ພີ່ນ້ອງເອີຍ ເຫັນຮຸ່ງເຫັນເຮືອງເລີຍນີ້ ເກັບຜັກຫອມໄປໃສ່ຂົ້ວຊີ້ນໝູ ເກັບໄວ້ສ່ຳພໍຂົ້ວ ເທົ່ານັ້ນກໍພໍນະ ເອົາ ຄືບໍ່ດອກມັນ ຕາດອກຄືມີຕານີ້ ນີ້ມາເກັບບໍ່ດອກມັນກໍໄດ້ນີ້ ນົວໃສ່ ຈະກິນຕອນແລງພີ່ນ້ອງ ຈັກຊິເປັນແກງ ຈັກຊິເປັນຂົ້ວບາດ ສົງໄສເປັນແກງນັ້ນ ພໍໄດ້ຫຼາຍໂພດ ພໍໄດ້ຈັກໜ້ອຍ ນ້ຳຫອຍໃສ່ບໍ່ຫຼາຍ ມັນຫອຍ ເອົາ ໃສ່ເກືອພີ່ນ້ອງ ຂູດໃສ່ເລີຍ ງ່າຍ ເກືອເປັນກ້ອນ ບັນຍາກາດຍາມມື້ແລງພີ່ນ້ອງ ບັນຍາກາດຍາມມື້ແລງ ຫຼັງຈາກຝົນຕົກແລ້ວ ກໍມາເຮັດກິນເຮັດຢາກເດີ ຂອງກິນເຮົານະ ພີ່ນ້ອງ ຂອງກິນຂອງຢາກກໍເປັນຕາແຊບຢູ່ເດ້ ເປັນບ້າກໍໄດ້ ຕົ້ມໝູ ບັນຍາກາດຍາມເຢັນໆ ຝົນຕົກ ນີ້ ລູກຄ້ານັ່ງຖ້າກິນ ໜ່ວຍນະ ໄວ້ໃຫ້ຂ້ອຍກັບເອື້ອຍເດີ ໂອ້ ປາດໃສ່ ດອກຜັກບົວ ດອກຫອມ ຜັກບົວ ພີ່ນ້ອງ ດອກຜັກບົວ ມັນກໍບໍ່ຍາກດອກ ຊີມເບິ່ງນາງ ຊີມເບິ່ງ ຄືບໍ່ເອົາລົງບາດດຽວໂລດ ແລ້ວມັນຈະງົມ ເອົາ ຊີມເບິ່ງ ເຖິງຂັ້ນຕອນຊີມແລ້ວພີ່ນ້ອງ ຈັ່ງໃດ ໃສ່ໄດ້ບໍ່? ໃສ່ໄດ້ ໃສ່ເລີຍ ປິດໃສ່ ປິດໃສ່ນ້ອຍໆ ປິດໃສ່ເລີຍ ຍັງບໍ່ໄດ້ແລ້ວ ຈາກຄົນທາງນີ້ກ່ອນ ທາງນີ້ກ່ອນ ບໍ່ທັນແລ້ວ ຍັງອັນນັ້ນຢູ່ ຍັງຊິຕົ້ມອັນນັ້ນຢູ່ ຕົ້ມໝີ່ຢູ່ເດ້ ຕົ້ມໝີ່ ຕຽມໄວ້ໄງ ຖືວ່າສຸກແລ້ວພີ່ນ້ອງເອີຍ ໃສ່ຜັກຫອມນຳກໍສຸກແລ້ວ ແລ້ວກໍມີແຕ່ເຮົາຊິປົງບາດນີ້ ໂຕນີ້ເປັນເມນູທີສອງພີ່ນ້ອງ ໂຕນີ້ຕົ້ມໝີ່ ຕົ້ມໝີ່ໃສ່ຜັກ ກຳລັງປຸງຢູ່ຕອນນີ້ ເມນູທີສອງ ສຸກແລ້ວພີ່ນ້ອງ ສຸກແລ້ວ ອ້າວ ເຖິງຄາວຕະລັກເລີຍບາດນີ້ ເອົານ້ຳຫຼາຍ ນ້ຳຫຼາຍ ນ້ຳຫຼາຍເຕັມເລີຍ ຈຳເປັນເອົານ້ຳອອກອີກ ເອົານ້ຳຖ້ວຍມາໃສ່ນ້ຳກໍໄດ້ ນີ້ ໂຕນັ້ນເມນູທີສອງພີ່ນ້ອງ ພີ່ນ້ອງ ແນວກິນ ແນວກິນແນວຢາກ ແນວກິນແນວຢາກ ຕົ້ມໝີ່ ຂົ້ວໝູ ຕົ້ມໝູ ມາເດີພີ່ນ້ອງ ມາເດີ ເອີ້ນພີ່ນ້ອງແດ່ຄັບ ເອີ້ນພີ່ນ້ອງແດ່ ມາພີ່ນ້ອງ ກິນເຂົ້າ ກິນເຂົ້າ ພີ່ນ້ອງ ຄອບຄົວພີ່ນ້ອງເອີຍ ມີແຕ່ຜູ້ຫຼໍ່ໆສວຍໆດອກ ຄອບຄົວຂ້ອຍ ພີ່ນ້ອງ ແຊບເດີ ຕອນໃຫຍ່ເນາະ ຄຳໃຫຍ່ກວ່າ ເດັກບ້ານນີ້ ໄມ່ຈ້າ ໄມ່ໄດ້ຊື້ ໄມ່ເຮງເລີຍ ບໍ່ຊື້ ບໍ່ຊື້ ພີ່ນ້ອງເອີຍ ເຈ້ເພິ່ນເອົາຂອງຕົ້ມໄກ່ມາສົ່ງພໍດີເລີຍນີ້ ເຈ້ຄົນງາມນັ້ນນີ້ ວ້າ ໂຕງາມດີພຸ້ນ ຂອບໃຈເດີ ຂອບໃຈເດີ ໃຈຫຼາຍ ນີ້ພີ່ນ້ອງ ນີ້ ນີ້ ແກງໜໍ່ໄມ້ ຜູ້ສາວເອົາມາໃຫ້ພີ່ນ້ອງເອີຍ ຜູ້ສາວ ຜູ້ສາວໄດ້ນີ້ ແກງໜໍ່ໄມ້ ມາພີ່ນ້ອງ ມາ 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 ເອີ້ນຫຼາຍໆເທື່ອໂລດໄດ໋ນີ້ນະ ໂຕນີ້ເອົາໄວ້ໃສ່ໄມ້ເນາະ ໂຕນີ້ໃສ່ໝວກໃສ່ຫຍັງກາງຄືນຄ່ຳ ແມ່ນຫົວລ້ານໄດ໋ ຂ້ອຍມັນຕິດຕະຫຼົກ ນະ ກິນກັບເປົ່າໆ ນີ້ຍັງເປົ່າຫົວຈັກເທົ່າໃດເທື່ອ. ກິນງ່າຍໆ ພີ່ນ້ອງເອີຍ ກິນງ່າຍໆດອກ ອາຫານເຮົາກໍໄດ້ ກິນຕາມມີຕາມເກີດນີ້ແຫຼະ. ໂອ້ຍ ບັກໝູນີ້. ຄລິບນີ້ກໍຈົບສ່ຳນີ້ເດີພີ່ນ້ອງເດີ ຝາກກົດໄລກົດແຊ ນີ້ຄັບ ກົດຕິດຕາມເດີພີ່ນ້ອງເດີ. ບາຍບາຍ ບາຍບາຍ. ຈົບໄປເດ້ ມັນກໍຫຼາຍຕົວ ຖ່າຍຕັ້ງແຕ່ເຫິງນະ ກາງທີ່ເຮົາ ສອງ ໄດ້ຢູ່ດອກ.